ກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 1 ໄດ້ຮັບຟັງ ແລະ ພິຈາລະນາເກົ້າວຽກງານທີ່ສຳຄັນ ເຊັ່ນ ການຊ່ວຍເຫຼືອ ແລະ ການແກ້ໄຂຜົນກະທົບຕໍ່ຄອບຄົວຜູ້ປະສົບໄພພິບັດພາຍຸລະດູຮ້ອນ ແລະ ກໍການແກ້ໄຂບັນຫາການພົບການລັກລອບຂຸດຄົ້ນແຮ່ຄຳຕົກຂ້ອນຢູ່ເຂດເມືອງສັງທອງ ນະຄອນຫຼວງວຽງຈັນ. ກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 1 ໄດ້ຈັດຂຶ້ນໃນວັນທີ 30 ເມສາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຂອງທ່ານ ສິລິລາດ ທົງສິນທອງເພັງ ຮອງເລຂາຄະນະບໍລິຫານງານພັກ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີສະມາຊິກອົງການປົກຄອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ສິລິລາດ ທົງສິນທອງເພັງ ໄດ້ມີຄຳເຫັນກ່າວເປີດກອງປະຊຸມວ່າ, ຈຸດປະສົງຂອງກອງປະຊຸມເພື່ອສັງລວມ ແລະ ຕີລາຄາຄືນຜົນການຈັດຕັ້ງປະຕິບັດວຽກງານໃນ 1 ເດືອນທີ່ຜ່ານມາ, ພ້ອມທັງປຶກສາຫາລືພິຈາລະນາວຽກງານສຳຄັນ ເພື່ອມີຄວາມເປັນເອກະພາບຮ່ວມກັນໃນແຕ່ລະບັນຫາ. ພ້ອມດຽວກັນກໍຍັງໄດ້ກຳນົດໜ້າວຽກສຳຄັນໃນ 1 ເດືອນຕໍ່ໜ້າ ເພື່ອຮັບປະກັນການຄຸ້ມຄອງ, ບໍລິຫານ, ບໍລິການສັງຄົມຂອງນະຄອນຫຼວງວຽງຈັນໃຫ້ມີຄວາມຄ່ອງຕົວ ແລະ ປະຕິບັດໄດ້ຕາມແຜນການທີ່ວາງໄວ້. ກອງປະຊຸມຄັ້ງນີ້ຍັງໄດ້ຮັບຟັງການລາຍງານກ່ຽວກັບແຜນການຜະລິດເບ້ຍໄມ້, ປູກໄມ້ ແລະ ຟື້ນຟູປ່າໄມ້ປະຈຳປີ 2026 ທົ່ວນະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບແຜນການປ້ອງກັນ ແລະ ມາດຕະການສະກັດກັ້ນ ເພື່ອແກ້ໄຂບັນຫາອັກຄີໄພໃນສະເພາະໜ້າສຳນັກງານ, ອົງການ, ບ້ານເຮືອນ, ໄຟໄໝ້ລາມປ່າ, ຮັບຟັງການລາຍງານກ່ຽວກັບການແກ້ໄຂບັນຫານ້ຳຖ້ວມຂັງໃນຕົວເມືອງ, ຮັບຟັງການລາຍງານກ່ຽວກັບການຈັດລຽງບຸລິມະສິດບັນດາຖະໜົນທີ່ມີຊື່ ແລະ ຖະໜົນບໍ່ມີຊື່ໃນຫ້າຕົວເມືອງຢູ່ນະຄອນຫຼວງວຽງຈັນ ເພື່ອກຳນົດເປັນອະນຸສອນໃຫ້ທ່ານ ຄຳໄຕ ສີພັນດອນ, ຮັບຟັງການລາຍງານກ່ຽວກັບການຄົ້ນຄວ້າຜ່ານແຜນຜັງລວມສວນສາທາລະນະເມືອງສີໂຄດຕະບອງ, ຮັບຟັງການລາຍງານກ່ຽວກັບສະພາບການຈັດຕັ້ງປະຕິບັດການຊ່ວຍເຫຼືອ ແລະ ການແກ້ໄຂຜົນກະທົບຕໍ່ຄອບຄົວຜູ້ປະສົບໄພພິບັດຈາກພາຍຸລະດູຮ້ອນໃນນະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບການແກ້ໄຂບັນຫາລັກລອບຂຸດຄົ້ນແຮ່ຄຳຕົກຂ້ອນຢູ່ເມືອງສັງທອງ. ນອກຈາກນີ້ກໍຍັງຮັບຟັງການລາຍງານກ່ຽວກັບສະພາບພົ້ນເດັ່ນປະຈຳເດືອນເມສາ ແລະ ແຜນວຽກຈຸດສຸມເດືອນພຶດສະພາ 2026 ຂອງອົງການປົກຄອງນະຄອນຫຼວງວຽງຈັນຕື່ມອີກ.